ນີ້ຈະເປັນແຜນການເທຣດຕາມວອລຸ່ມ MACD ເດີ ຫຼືວ່າເທັກນິກເທຣດຕາມວອລຸ່ມ MACD ເດີ. ໃນບໍລິເວນນີ້ເນາະ ຖ້າວ່າເຮົາເຫັນເນາະ ມັນເປັນແບບນີ້ເນາະ ເຫັນບໍ່? ວອລຸ່ມມັນເປັນສີຂຽວແບບນີ້ເດີເນາະ ເຫັນບໍ່? ວອລຸ່ມມັນເປັນສີຂຽວແບບນີ້ເນາະ ໃຫ້ເຮົານີ້ຕາມຊື້ຂຶ້ນໄປ ເຫັນບໍ່? ແທ່ງທຽນມັນກໍຈະເຄື່ອນທີ່ຂຶ້ນໄປ ຂຽວຫຼາຍກວ່າແດງເນາະ. ຖ້າວ່າມັນເກີດເປັນແດງແບບນີ້ເດ້ ມັນເປັນສີຂາວແບບນີ້ເນາະ. ຖ້າວ່າມັນເກີດເປັນສີຂາວແບບນີ້ເດ້ເນາະ ເລີ່ມລົງນ້ອຍໆໆໆແບບນີ້ເນາະ ໃຫ້ເຮົານີ້ຕາມຂາຍລົງມາເດີ ໃນບໍລິເວນແບບນີ້ເນາະ ທຸກຄົນ ເຫັນບໍ່? ນີ້ຄືກັນ ເຫັນບໍ່? ຖ້າວ່າມັນເກີດແບບນີ້ຂຽວເນາະ ເລີ່ມໃຫຍ່ໆໆແບບນີ້ເນາະ ໃຫ້ເຮົານີ້ຕາມຊື້ຂຶ້ນໄປ ເຫັນບໍ່? ຊື້ໂລດເນາະ ຈົນກວ່າມັນຈະເກີດເປັນແທ່ງທຽນສີຂາວແບບນີ້ ແລ້ວເຮົາຈຶ່ງຂາຍເນາະ ເຫັນບໍ່? ຄືບໍລິເວນນີ້ ເຫັນບໍ່? ມັນລົງຍາວ ເຫັນບໍ່ ທຸກຄົນ ເຫັນບໍ່? ໃຫ້ເຮົານີ້ຕາມຂາຍລົງມາ ເຫັນບໍ່? ຖ້າວ່າເຮົາຂາຍຕັ້ງແຕ່ຢູ່ພີ້ນີ້ ໂອ້ ເຮົາຈະທຳກຳໄລຄ່ອນຂ້າງວ່າໄດ້ຫຼາຍເລີຍໄດ໋ເນາະ. ເຊັ່ນຕົວຢ່າງ ເຮົາກົດຂາຍໃນໂຊນນີ້ ຄ່ອນຂ້າງວ່າຫຼາຍອໍເດີໄດ້ ປະມານຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດໄມ້ ເກົ້າໄມ້ພຸ້ນນະທຸກຄົນເນາະ ເຫັນບໍ່? ຖ້າວ່າມັນເກີດແບບນີ້ເນາະ ໃຫ້ເຮົານີ້ຕາມຂາຍລົງມາ ງ່າຍໆ ທຸກຄົນ ການສັງເກດເບິ່ງເນາະ ຖ້າວ່າເຮົາຢາກກົດຂາຍເນາະ ຫຼືວ່າກົດຊື້ ຖ້າວ່າວອລຸ່ມອໍເດີທີ່ວ່າເຮົາວິເຄາະຫັ້ນນະ ໃຫຍ່ກວ່າແທ່ງກ່ອນໜ້າເນາະ ໃຫ້ເຮົານີ້ຕາມຂາຍລົງມາ. ຖ້າມັນເກີດເປັນສີແດງເນາະ ຖ້າມັນເກີດເປັນສີຂຽວເນາະ ຖ້າວ່າວອລຸ່ມອໍເດີທີ່ວ່າເຮົາຈະອອກອໍເດີຫັ້ນເນາະ ເປັນສີຂຽວໃຫຍ່ກວ່າແທ່ງກ່ອນໜ້າເນາະ ຫຼືວ່າໃຫຍ່ກວ່າແທ່ງໂຕທີໜຶ່ງຫັ້ນເນາະ ໃຫ້ເຮົານີ້ຕາມຊື້ຂຶ້ນໄປເດີ ທຸກຄົນເນາະ. ການນຳໃຊ້ເນາະ ມາ ດຽວຂ້ອຍຈະມາເທຣດໃຫ້ທຸກຄົນເບິ່ງເປັນກໍລະນີສຶກສາໃຫ້ເດີ. ກໍຄືເນາະ ຖ້າວ່າເກີດເປັນສີຂາວແບບນີ້ເນາະ ຖ້າວ່າເຮົາບໍ່ຢາກອອກອໍເດີ ເຮົາກໍບໍ່ຟ້າວອອກອໍເດີເນາະ ເຮົາຖ້າຊ່ວງທີ່ມັນເປັນສີແດງ ຫຼືເປັນສີຂຽວແບບນີ້ ເຫັນບໍ່? ແທ່ງນີ້ນະ ເຫັນບໍ່? ແດງໃຫຍ່ກວ່າແທ່ງກ່ອນໜ້າເດີ ໃຫ້ເຮົານີ້ຕາມຂາຍລົງມາເນາະ. ຄືອໍເດີນີ້ ດຽວຂ້ອຍຈະຂາຍໄມ້ໜຶ່ງເນາະ ອໍເດີນີ້ເປັນອໍເດີທີ່ວ່າໝັ້ນໃຈເນາະ ອອກອໍເດີນີ້ໄມ້ລະ 2 ລ້ານ 3 100 ຫຼຽນເດີ ອອກ 100 ຫຼຽນ ຂາຍ ຂາຍເດີ 100 ຫຼຽນທຸກຄົນ. ຖ້າວ່າເປັນເງິນກີບກໍປະມານຢູ່ 2 ລ້ານປາຍເດີ 2 ລ້ານປາຍເນາະ ຕໍ່ 100 ໂດລາເນາະ. ມາ ທຸກຄົນ ຂ້ອຍເຊື່ອວ່າມັນປິດແດງໄດ້ເນາະ ເພາະວ່າຈຸດນີ້ເປັນຈຸດທີ່ວ່າມັນຍັງລົງເດ້ ມັນຍັງລົງເນາະ. ສະນັ້ນເຮົາຈະຕາມຂາຍລົງມາເລີຍເນາະ ໃນໂຊນນີ້ເດີ. ນີ້ທຸກຄົນເນາະ ການເທຣດເນາະ ຕາມວອລຸ່ມ MACD ເນາະ ເຈົ້າເອົາໄປປັບໃຊ້ເບິ່ງເນາະ ຖ້າວ່າເຈົ້າບໍ່ເຊື່ອເນາະ ເຈົ້າຈະສາມາດມີກຳໄລໄດ້ເນາະ. ຄືຂ້ອຍເທຣດ ຂ້ອຍໃຊ້ວອລຸ່ມນີ້ແຫຼະເນາະ ສ້າງກຳໄລໄດ້ໃນແຕ່ລະເທື່ອເນາະ. ເຫັນບໍ່ທຸກຄົນ ວິນງາມໆ ເຫັນບໍ່? ນີ້ຈະເປັນໜ້າຈໍໃຫຍ່ເດີ ເຫັນບໍ່ທຸກຄົນ? ເທຣດສົດໆເລີຍເນາະ ວິນເຣດ ອັດຕາການຊະນະ ຫຼືວ່າປະຫວັດການເທຣດເນາະ ຂຽວງາມໆເລີຍເນາະ. ມີໄດ້ແລະກະມີເສຍທຸກຄົນ ມີໄດ້ແລະກະມີເສຍ ແຕ່ວ່າລວມໆມີກຳໄລເນາະ ຂອງມື້ນີ້ເດີເນາະ. ສຳລັບຄລິບວິດີໂອນີ້ປະມານນີ້ທຸກຄົນ ລອງເອົາໄປປັບໃຊ້ເບິ່ງເນາະ ເຫັນບໍ່? ຖ້າມັນເປັນແດງແບບນີ້ ໂອ້ ເຮົາຕາມຂາຍລົງມາເລີຍເນາະ ອັດຕາທີ່ວ່າມັນຈະຊະນະນີ້ຄ່ອນຂ້າງວ່າສູງເລີຍເນາະ. ເອົາໄປປັບໃຊ້ເບິ່ງເດີທຸກຄົນ.